ສະບາຍດີພີ່ນ້ອງ. ສະບາຍດີພີ່ນ້ອງ. ອຸ້ຍ 11 ໂມງແລ້ວແມ່ເອີຍ. ມີໄອຊອນ ເຮົາກໍຊິເລີ່ມລົງລູກກາ ເຮົາກໍມາ ພີ່ນ້ອງເອີຍ ຈາກປະເດັນ ໂດຍ ເລື່ອງບັກຫຼັງເປັນບ້າ ຫຼອນຢາ ເມື່ອຄືນນີ້ໄປປີນຕົ້ນໄມ້ ຕົ້ນມ່ວງ ປີນຕົ້ນໝາກມ່ວງ. ຂອບໃຈຫຼາຍໆທີ່ທຸກຄົນເຂົ້າມາໃສ່ໃຈ. ແມ່ນ ຂອບຄຸນຫຼາຍໆ ຜູ້ FC ທຸກຜູ້ທຸກຄົນຕິດຕໍ່ໃຫ້ຕາມ ທີ່ເຂົ້າມາໃສ່ໃຈ. ຫຼາຍຄົນບອກວ່າລະວັງເດີ ແມ່ນ ຍາຍສອນນີ້ໄມ່ກົວຕາຍ ກົວມັນຈະປາດຄໍເອົາ ນູ້ນນີ້ນັ້ນ. ໂດຍ ຍາຍສອນກັນ ລາວມັກມັນ ລາວຍອມຕາຍ ຕາຍກໍຕາຍກັບຜົວນີ້ກໍບໍ່ວ່າພີ່ນ້ອງ. ຍາຍສອນກໍຍອມສະຫຼະຕາຍ ຍອມສະຫຼະຊີວິດເພື່ອຜົວຄ່ະ. ຕາຍຍ້ອນຜົວພີ່ນ້ອງ. ແມ່ນ ແມ່ຊັ້ນນະຍອມຄ່ະ. ຍອມຕາຍນຳໄດ້ຄ່ະ. ຄ່ະ. ຕາຍເຈັບຕາຍໄຂ້ຈອກ ອັນຕາຍແນວນີ້ດີກວ່າບໍ່ຈັກຄ່ະ ຕາຍຜົວຄົວຄືເຂົາພີ່ນ້ອງ. ຢ່າຊິມາເວົ້າໃຫ້ມັນເປັນອັນເລື່ອງເປັນລາວແມ່ເອີຍ ເວົ້າຫຼິ້ນຊື່ໆພີ່ນ້ອງ. ເວົ້າຫຼິ້ນກັນດອກ. ອີ່ແມ່ລາວກໍລະວັງຄືກັນ. ລາວນອນຈະບໍ່ ໃຜວ່າລາວບໍ່ຢ້ານຕາຍນະ. ຄົນທັງຫຼາຍໃຜບໍ່ໄດ້ໄປເຈັບໂຊຍັງໄປຫາໝໍພີ່ນ້ອງ. ເອີ. ກໍນອນລະວັງອັນນັ້ນແຫຼະ ຜົວກໍ ລາວກໍນອນລະວັງ ແຕ່ວ່າໃຫ້ເຮັດນະມັນບໍ່ເຮັດດອກ ເພາະວ່າທີ່ຜ່ານມາຕັ້ງແຕ່ກ່ອນທີ່ຊິມັນມາຢູ່ນຳອີ່ແມ່ສອນນີ້ ມັນກໍເມົາມາ ຈະຊິຕາຍຊິຫຍັງພໍແຮງ ແລ້ວມັນກໍບໍ່ເຄີຍແບບວ່າຊິໄປທຳລົງທຳລາຍຜູ້ໃດຫັ້ນນະ. ອໍ ມັນກໍເຄີຍ ແມ່ຍາຍສອນກໍເຄີຍເຫັນມາແລ້ວ ມັນກໍເຄີຍເປັນມາ. ບ່າວບອຍ ທຳໄມໄມ່ສົ່ງໄປເລີຍ? ໂອ້ຍ ກໍບອກບໍ່ຟັງ ເວົ້າບໍ່ຮູ້ເລື່ອງ ລີກໍຍັງໄປປີນຕົ້ນໄມ້ມຶງໂລດ ມຶງບໍ່ໄດ້ຢູ່ນຳກູດອກ. ມັນກໍຫາກໍເຫັນຕ່າງໆນານາຊຸດນີ້ແລ້ວ ແຕ່ເກົ່າກໍບໍ່ໄດ້ເຄີຍເປັນດອກ ເປັນແຕ່ຢູ່ນຳພໍ່ນຳແມ່. ເອີ ທີ່ມາຢູ່ນຳເຮົາກໍຊຶງລຶງຊື່ໆ ດຳຊຶງລຶງ ແຕ່ວ່າຂຶ້ນຕົ້ນໄມ້ນີ້ ຫ້ວຍ FC ວ່າເຫັນອັນພາບໜ້າປົກວ່າມັນໂຫນລົງມາເນາະ ຄິດວ່າມັນຜູກຄໍຕາຍ. ໂອ້ຍ ຢ່າຊິວ່າຫຼາຍພີ່ນ້ອງເອີຍ ມື້ຄືນນີ້ເຮົາຕົກໃຈ ເຮົາແບບວ່າ ຫົວເປັນຫຍັງຊອດຈາກມັນແຕກ ໂອ້ໂຫ ພີ່ນ້ອງເອີຍ ຂົນລຸກຍາບ ເຫັນຜົວຢູ່ປາຍໄມ້ ເພິ່ນມາຂົນຫົວ. ເອົ້າ ແມ່ກໍມາ ຂໍແຕ່ໄປສົ່ງເຂົາເດ້. ອໍ ໄປສົ່ງທະບານໃຫຍ່. ອັນ ແລະເຮົານະເຫັນຂາມັນເນາະ ເຫັນຂານະ ເຮົາເຫັນໃນກ້ອງເດ້ພີ່ນ້ອງເອີຍ. ເອີ. ເຮົາບໍ່ໄດ້ເຫັນຢູ່ນອກກ້ອງໃດ ເຫັນໃນກ້ອງ ເພາະວ່າເຮົາສາດກ້ອງ. ຫາມໄປໃສນະຫາມ? ນັ້ນໆໆໆ ລູກຂ້ອຍຢາກຕົກ. ຊິໄປໃສດຽວນີ້? ຊິອອກໄດ້ບໍ່? ເບິ່ງແມ່ໄປເປີດໃຫ້ເດີ ເປີດໃຫ້ຫຼານ. ບໍ່ ບໍ່ ແມ່ມັນຊິມາແລ້ວ. ເອີ. ຂໍຍ່າງ ຂໍຍ່າງ ຂໍຍ່າງເດີລູກ ຢ້ານພະລາດລົ້ມລູກ. ມາຢືນຢູ່ມຸມເກົ່າແມ່. ໂດຍ. ຄ່ອຍເດີ ຄ່ອຍເດີ ຕົກຂະໜາດ ຂະໜາດມັນສູງ. ວ່າບັກດາວໄດ້ຍິນສຽງລູກຮ້ອງວ່າ ບັກຫຼ້າ ຕົກໃຈວ່າ ອີ່ແມ່ວ່າ ຕອນທີ່ລູກເອີ້ນນະ ອີ່ແມ່ວ່າມັນຢູ່ໃນໃສ? ບໍ່ຮູ້. ເອີ ຫາກຕົກໃຈແລ້ວ ຫາກຕົກໃຈ ຄິດວ່າມັນຜູກຄໍຕາຍວ່າຊັ້ນຊະ. ອີ່ແມ່ນະຄິດຄືກັນ. ແມ່ຄິດວ່າສຽງບັກຫຼ້າ. ບໍ່ ເຮົາກໍບອກຂອບເຈົ້າທີ່ເຈົ້າທານແລ້ວນະ ຢ່າໃຫ້ມັນມາຫາຜູກຄໍຕາຍແຖວນີ້ເດີວ່າ. ບາດນີ້ເທື່ອໜ້ານະ ຄັນມັນຂຶ້ນໄປຕິດ ຢ້ານມັນລົງຕັ້ງແຕ່ມັນແຂນຂຶ້ນໂລດວ່າ. ມັນສຸກໄປດອນອື່ນ. ບໍ່ ໃຫ້ມັນຕົກລົງມາ. ນັ້ນ ວ່າແຕ່ມັນແຂນຂຶ້ນໄປນັ້ນ ຢ້ານມັນລົງມາໂລດ. ໃຫ້ມັນຫັກງາບ່ວງລົງມາ. ຈະເປັນສາດ ຈະເປັນສາດ. ຈັກຊິວ່າແນວໃດພີ່ນ້ອງ ເຮົາລະຫຶນ ຫຶນ ຫຶນອີ່ຫຼີມື້ຄືນນະ. ແມ່ກໍໄປນອນເຈີນອນເຈີ ຄັນຊິດ່າໄປກວ່າ ກໍຢ້ານແບບເຈົ້າທີ່ແບບ ເອີ ແສບຫູ. ແມ່ນ ກໍຊິເອົາເກີນໄປກໍບໍ່ ກໍເລີຍ ເອີ ແຕ່ຖ້າເປັນຄົນອື່ນນະ ນີ້ໄດ໋ ບໍ່ແມ່ນເຈົ້າຂອງບ້ານເນາະ. ແມ່ນ ມັນເປັນ ບໍ່ເຊື່ອກໍຢ່າລົບຫຼູ່ກັບຕົ້ນມ່ວງຕົ້ນນີ້ນະ. ແມ່ນ. ເພາະວ່າອີເອື້ອຍກໍຄືເກືອບຢາກຕາຍມາແລ້ວ. ບອກໃຫ້ຟັງເລີຍ ຊາວເອື້ອຍບໍ່ກິນເຂົ້າກິນນ້ຳກໍໄດ້ຫຼາຍ ບອກລະວັງເດີ. ເຈົ້າຢ່າມາເຮັດປຸກຕິກໆເດີ. ອີເອື້ອຍນະດ່າອີຈ້ອຍວ່າອີຫ່າຫຍັງສັກຢ່າງນີ້ແລ້ວ. ເອີ. ຄຳແຖວນີ້ນະບໍ່ໃຫ້ຄຳດ່າຄຳວ່າຫ່າ ຢູ່ແຖວນີ້ນະ ບໍລິເວນແຖວນີ້ ນີ້ ນີ້ ເພິ່ນມັກຄວາມດີ ມັກຢູ່ແບບສະຫງົບສະຫງຽມ. ຢ່າໄປອີກ ເຫັນນີ້ເດ້ນີ້. ເອີ ຢູ່ຫັ້ນລະແມ່ ນີ້ໆໆ ເພິ່ນມັກມ່ວນ ມັກນວນ ມັກຫວານ ມັກຈ້ອຍເດ້. ແມ່ນ ເຈົ້າທີ່ເພິ່ນຢູ່ໃນຕົ້ນມ່ວງ ແລະທີ່ນີ້ນະ ອີເອື້ອຍນັ້ນດ່າອີຈ້ອຍວ່າ ອີຫ່າລະຈັກອີຫຍັງລະບັດນີ້ລະ ເຂົາເຈົ້າລະວ່າດ່າເຂົາ. ເຂົາລະບໍ່ດ່າ ອີເອື້ອຍກໍທັງຂີ້ທັງຮາກແທ້ໆ ຢູ່ຊື່ໆເດ້ພີ່ນ້ອງ ເປັນໄຂ້ແລ້ວກໍໄປນອນໂຮງບານ ຄື ໄປນອນແລ້ວມັນຈັກເປັນຈັ່ງໃດລະພາມັນມາ. ມັນກໍທັງຂີ້ທັງຮາກ ມັນກໍປານົມໂຊ ແລ້ວມັນບໍ່ໄດ້ສອ ເອີ ກະເທີຍ ເອີ ແມ່ນ ກໍເລີຍໄປສ່ອງເບິ່ງ ໄປດູໝໍ ໄປດູໝໍ ໝໍກໍເລີຍທັກວ່າ ເຈົ້າທີ່ເດີ ໄປແຕ່ງຂັນຫ້າ ໄປຂໍຂະມາ. ຕອນນັ້ນນະ ມັນບໍ່ໄດ້ຮູ້ເມື່ອທີບ ກໍຄືມັນບໍ່ຮູ້ສຶກໂຕອີສັງເລີຍພີ່ນ້ອງເອີຍ ວ່າມັນເປັນຫຍັງນະ. ແລ້ວກໍມາແຕ່ງຂັນຫ້າຂໍຂະມາລົງໄປວ່າ ເອີ ຍອມຜິດຍອມແມ່ນແຫຼະ ໄດ້ເວົ້າໄດ້ວ່າໄປກໍໄດ້ ກໍບໍ່ໄດ້ຕັ້ງໃຈວ່າຊິວ່າໃຫ້ເພິ່ນເນາະ ຊີ້ນະ. ຫຼັງຈາກນັ້ນມັນກໍຫາຍເລີຍພີ່ນ້ອງ ມັນກໍຫາຍປົກກະຕິ ປານປິດຖິ້ມ. ກໍຄືຄວນຈະເດີ ແມ່ມາເວົ້າບໍ່ໄດ້ ປານປິດຖິ້ມ. ບໍ່ ກ່ອນໜ້ານັ້ນນະ ລູກອັນ ມັນມີຕຽງໃນຮົ່ມນັ້ນເດ້ ຕອນທີ່ອີ່ພໍ່ປ່ວຍ ແລ້ວເຈ້ອຳມາລານັ້ນ ນາງໄດ້ທູບມາແລ້ວມາຈູດຂໍເລກ ແລ້ວ FC ພັດໄປໂຟກັສຊະ ຢູ່ເຫງົາມ່ວງນະ ພັດເຫັນເລກສາມໂຕ. ຄັນຊິເບິ່ງຂ້າງໆ ມີເລກໃດ ໃນເຫງົາມ່ວງນະ. ກໍບໍ່ແມ່ນວ່າ ຫຍັງກໍ ຊີໂພງໃຫ້ກະຕ່າຍດອກນີ້ນະ ບໍ່ມີໃຜຊິມາເຮັດຫຍັງໄດ້ດອກ ແຖວນີ້ບໍ່ແມ່ນຊິມາຂໍເລກຂໍຫວຍ ເຊົາໄດ້ ຢ່າເດີ. ໃຜຄັນຍັງບໍ່ທັນຮູ້ວ່າເຈົ້າທີ່ແຮງຫຼືບໍ່ແຮງນະ ຢ່າສູ່ຈັກລອງ. ແມ່ນ ເນາະ ໃຜກໍຮູ້ວ່າ ດິນດອນຕອນຫຍ້າ ແຖວນີ້ນະ ເຈົ້າທີ່ແບບສັກສິດ. ຈົນພໍ ແລ້ວບັດນີ້ ມາບວກແບ່ງໃຫ້ ທີນີ້ບັດນີ້ກໍເລີຍວ່າ ອີເອື້ອຍກໍຫາຍດີປົກກະຕິ. ເທົ່າຄູ່ມື້ນີ້ເນາະ ມັນກໍໄດ້ ເທົ່າຄູ່ມື້ ກໍລະມັດລະວັງ ປາກເຮົາກໍບອກຢູ່ ເດັກນ້ອຍຢ່າສຽງດັງຫຼາຍເດີ ຈັ່ງຊີ້ ແມ່ກໍເຕືອນຄືກັນເດີ ໂຕໂນ່ ມັນຄານລົງມາຈາກຕົ້ນມ່ວງ. ມຶງຮູ້ບໍ່ວ່າຕົ້ນມ່ວງຕົ້ນນີ້ນະ ບໍ່ແມ່ນຕົ້ນມ່ວງທຳມະດາ. ຮູ້ຢູ່ມັນວ່ານະ ເບິ່ງດູ ທັງໆທີ່ມັນຮູ້ ຮູ້ແລ້ວມັນຕ່າວພະໂລ ຮູ້ແລ້ວຕ່າວພະໂລ ເມຍວ່າເດີ ຮູ້ແລ້ວຕ່າວພະໂລ ຖ້າເອື້ອຍບໍ່ກິນເຂົ້າກິນນ້ຳກັບໂຕນີ້ເດີ ເມຍວ່າ ໃຫ້ເຈົ້າລະມັດລະວັງເດີ. ຖາມວ່າລະວັງບໍ່? ລະວັງ ພີ່ນ້ອງເອີຍ ຂອບໃຈຫຼາຍໆ ທຸກຄຳແນະນຳນະ ລະວັງ ເຮົາລະວັງຢູ່ແລ້ວ. ແມ່ນ ລະວັງ. ອີແມ່ສອນວ່າລາວບໍ່ກວນຕາຍບໍ່ ລາວຊິຍອມຕາຍຍ້ອນຜົວ ໂອ້ຍ ລາວກໍຫ່ວງຊີວິດລາວຄືກັນ. ແມ່ນ. ຖ້າເຫັນວ່ານອນໆ ກໍບໍ່ໄດ້ຫຼັບເຈັບຫຼັບຈົມດອກພີ່ນ້ອງ ກໍຜົວ ລາວກໍລະວັງຄືກັນ. ຂອງມີຄົມນະ FC ບອກວ່າຢ່າໃຫ້ຢູ່ໃກ້ເດີ ແຖວນັ້ນນະແມ່. ອີແມ່ເອົາໄປເກັບໄວ້ ມັນຫາກຍັງບໍ່ທັນເຄີຍວ່າອີຫຍັງດອກພີ່ນ້ອງ. ຂະໜາດມັນເປັນບ້າຕອນນັ້ນ ມັນຍັງບໍ່ໄດ້ຄິດວ່າຢາກຕີຜູ້ໃດເລີຍໄດ໋. ແມ່ນ. ຂະໜາດມັນບໍ່ໄດ້ຮູ້ສຶກໂຕປີທີ່ແລ້ວນີ້ນະ ເຮົາເລີຍວ່າ ໂອ້ຍ ມັນຄົບຮອບປີບໍ່ ແລ້ວມັນຢາກເປັນອີກບໍ່ວະ. ນັ້ນແຫຼະ. ມຶງປີນຂຶ້ນໄປຫາແມ່ມຶງບໍ່ໂລດແຫຼະເຈົ້າເອີຍ. ຄັນແມ່ນ ຄືຄົນອື່ນນຳມາເວົ້ານັ້ນ ຊິຜິດອີກໄດ໋ນີ້ນະ. ຜິດແລ້ວ ເວົ້າບັກແຮງໆໜຶ່ງ ດ່າບັກແຮງໆໜຶ່ງ. ອັນນີ້ຍັງວ່າເຮົາເປັນເຈົ້າຂອງເຮືອນ ແບບວ່າເຮົາພໍອັນ ເຮົາກໍນົບ ເຮົາກໍກາບ ເຮົາກໍໄຫວ້ກັນຢູ່ ເຮົາກໍເອີ້ນຊື່ເຖິງກັນຢູ່ນະ ແບບວ່າ ເຈົ້າຖິ່ນເຈົ້າຖານ ເຈົ້າເຮືອນເຈົ້າຊານບໍ່ເຕືອນ ມັນໃຜຊິເຕືອນໃຫ້ເນາະ. ແມ່ນກໍແມ່ນ. ແລ້ວບັດນີ້ເຮົາກໍເວົ້າວ່າ ຄັນແມ່ນຄືຄົນອື່ນນະ ສຽງດ່າຂ້ອຍມື້ຄືນນີ້ນະ ໃນຄລິບນະ ພີ່ນ້ອງ ຜິດອີກແລ້ວ. ຢ້ານເປັນຫວັດເປັນໄຂ້ ເປັນບໍ່ສະບາຍຢູ່ ຄົນຄົນນັ້ນນະ. ໂດຍ. ແຕ່ວ່າອັນນີ້ຍັງວ່າເຮົາເປັນເຈົ້າຂອງເຮືອນ ແລະເວລາເຮົາເຮັດອີ່ຫຍັງ ເຮົາກໍນຶກເຖິງກັນນະເດ້. ກະເພິ່ນກໍປົກປັກຮັກສາພວກເຮົາເດ້. ກະເພິ່ນກໍເປັນຂອງຮັກສາຊຸມເຮົາແຫຼະ ຢູ່ໃນນີ້ກໍ ເພິ່ນເປັນຜູ້ເບິ່ງຜູ້ແຍງເຮົາ ກໍຮັບຮູ້ກັນຫັ້ນເດ້. ແມ່ນ ເພາະວ່າເຮົາກໍຢູ່ໃນທຳເດ້ ຢູ່ໃນສິນຢູ່ໃນທຳແລ້ວບັດນີ້. ເຈົ້າເຮືອນເຈົ້າຊານ ຖືກຕ້ອງ. ຂໍຢາກຫຍັງກໍເວົ້າກັນເດ້ ເຕືອນເພິ່ນຂໍເວົ້າ. ແມ່ນ. ຂໍກິນພີ່ນ້ອງ ກໍພໍຢູ່ພໍກິນແລ້ວ ທີ່ນີ້ນະ ໃຜຊິບໍ່ຢາກຮ້າຍແມ່? ມຶງຂຶ້ນໄປຫຍັງ? ມັນບອກວ່າ ເບິ່ງດູພີ່ນ້ອງເອີຍ ມັນວ່າມັນຂຶ້ນໄປຢູ່ປາຍພຸ້ນພີ່ນ້ອງ. ແຕ່ຕະກີ້ຂຶ້ນແຮງປາຍພຸ້ນ ຢູ່ປາຍມັນວ່າ ຫາກຂ້ອຍຕູດລົງມາມັນວ່າ ມາລີແມ່ສອນ. ໂອ້ ມັນກໍເວົ້າ ບັກໂນ່ກັບບັກຍາວນີ້ຢູ່ໃນນີ້ ນີ້ພາກັນນອນເປນີ້ ນີ້ ນີ້ ນອນເປ. ຢູ່ໃນເປ. ເຮົານັ້ນນອນຢູ່ຕູບກັບອີແມ່ ກໍເວົ້າກັບແມ່ລູກ ກໍເວົ້າກັນ. ແມ່ຈະເບິ່ງຂວດດູ ເຈົ້າເຫັນຢູ່ຂວດ? ຄັນແມ່ນໄປຂາຍກໍໄດ້ເງິນຫຼາຍບາດ. ແລ້ວເຮົາເລີຍຄິດວ່າມັນຢູ່ນຳກັນນີ້ສາມຄົນ. ກໍວ່າຢູ່ນຳກັນ ບັດແລ້ວບັດມາ ແລ້ວບອກລູກ ລູກຊິຂຶ້ນນອນ ແລ້ວວ່າ ໄປແລ້ວ ຮ້ອງໃສ່ເດີ ມານອນ ມື້ອື່ນຊິໄປທ່າໂພ. ແມ່ວ່າມາພັດຊູ ມາ ບໍ່ໄດ້ເຫັນແລ້ວວ່າຊັ້ນ. ນຶກວ່າເຂົາຕົວະ ຈະມາຫາກັນ ບັກໂນ່ກໍໄປປ່ອງນີ້ ບັກຍາວກໍຍ່າງໄປພຸ້ນ ຍ່າງໄປກ່ອນ. ບັດອີແມ່ສອນຍ່າງໄປ ແມ່ຢ່າພາວໄປວ່າ ກຳລັງຊິມາແຈ້ງເລື່ອງວ່າ ຕອນນີ້ບັກຫຼັງຫາຍຊັ້ນຊີ້ ຍັງບໍ່ທັນແຈ້ງ ສຳລັບສາດກ້ອງຂຶ້ນໄປ ຄ້າຍໆແບບວ່າມີແນວມາສະກິດເຮົາວ່າ ນີ້ມັນຢູ່ໃນນີ້. ເຮົາກໍເລີຍຫັນກ້ອງໄປ ຕຳອິດນັ້ນ ເຮົາຍັງບໍ່ທັນເຫັນເດ້ພີ່ນ້ອງໃນກ້ອງນະ. ແລ້ວເຮົາມາລີເບິ່ງຄລິບທີຫຼັງນະ ພັດເຫັນຂາມັນຢູ່ໃນກ້ອງ. ແລ້ວນີ້ຜ່ານໄປອີກປະມານ 3 ວິ ເຮົາເລີຍເອີ້ນ ເຮົາເຫັນຂາມັນ ບັກຫຼັງໂລດແລ້ວ. ທີ່ວ່າເອີ້ນນະ ກໍເອີ້ນດ້ວຍຄວາມຕົກໃຈເດ້ພີ່ນ້ອງ ເຮົາຄິດວ່າມັນຜູກຄໍຕາຍຮຽບຮ້ອຍນີ້ເທິງຕົ້ນມ່ວງພຸ້ນ. ເຫັນແຕ່ຕີນບໍ່ ເຫັນແຕ່ຂາບໍ່? ເຫັນແຕ່ຂາ ແລ້ວມັນບໍ່ໄດ້ຕີງຫັ້ນເດ້. ແມ່ກໍຫົວໃຈແມ່ກໍວັງ ບັກຫຼັງ ໂອ້ຍ ຄັນແມ່ນ ໂອ້ຍ ສາທຸວະ ເຫັນວ່າຄວາມໝາຍ ຢ່າໃຫ້ມັນເກີດຂຶ້ນ. ເຮົາກໍຄິດຢູ່ແນວບໍ່ດີນະ ຢ່າໃຫ້ມັນມາເກີດຂຶ້ນແຖວໃກ້ໆເຮົາ. ມາເວົ້າກັບອີແມ່ ບັກຫຼັງນີ້ຊິຕາຍກ່ອນອີແມ່. ມາເວົ້າກັນ ຊິຕາຍຍ້ອນມັນຫຼອນ. ແຕ່ຄິດວ່າແມ່ຜູ້ເຖົ້ານີ້ຊິຕາຍປາຕາຍ. ຕອນແລກວ່າ ໃຫ້ບັກຫຼັງນະຄົບກັບອີແມ່ສອນຊ້ຳໆ ອີແມ່ສອນຕາຍ. ແລ້ວບັກຫຼັງນັ້ນຊິຕາຍກ່ອນອີແມ່ສອນ ກໍຍ້ອນມັນຫຼອນນະ. ມັນບອກບໍ່ຟັງ ມັນບອກບໍ່ຟັງ. ອັນອີ່ຫຍັງກໍ FC ວ່າໃຫ້ເອົາໄປບຳບັດ ກໍສັນດານມັນນະ ເຂົ້າໃຈຢູ່. ຫຼາຍຄົນບຳບັດບໍ່ເຫັນເຊົາ ມາກໍຍັງແຮ່ງກວ່າເກົ່າ. ອີ່ຫຼີ ຫຼາຍຄົນບຳບັດ ອັນນີ້ຄືກັນ ກໍເປັນເວນເປັນກຳພວກເຮົາ ອີ່ແມ່ ຕື່ມມືຕື່ມເຈຍ ເຫັນບໍ່ ອີ່ແມ່ ແລ້ວກໍເຮົາພ້ອມ ເປັນເວນເປັນກຳນີ້ແຫຼະ ຕ້ອງດູແລມັນຈັ່ງຊີ້ນະ. ຕ້ອງດູ ກໍຊ່າງ ດູກໍດູລະໄປ ແລກໍແລໄປ. ເປັນຈັ່ງໃດກໍເປັນ. ຫ້ວຍ ສັດຕອນເນາະ ມັນເບິດແນວ. ມຶງຢາກຕາຍ ມຶງບໍ່ຕ້ອງມາຕາຍແຖວອັນດິນດອນຕອນຫຍ້າກູນີ້ຫວາ ມຶງໄປຫາຕາຍໝ່ອງອື່ນ. ມັນພັດມີເຊືອກໃດ໋ ໃນຕົ້ນມ່ວງມັນມີເຊືອກ ເຂົາຜູກເປຢູ່ ມັນກໍເຊືອກນະ ມີເບິດຊິວ່າຊັ້ນຊະ. ເຮົາລະຄຶດຢູ່ ມັນເຄີຍບອກອີ່ແມ່ ມັນເຄີຍບອກອີ່ແມ່ວ່າຊິໄປຜູກຄໍຕາຍຈັ່ງຊັ້ນຈັ່ງຊີ້. ໃຜຊິບໍ່ຢ້ານ ຜູກຄໍຕາຍປາບໍ່ເຫັນໄດ້. ມັນຄິດວ່າການຕາຍເປັນການພັກຜ່ອນ ສັນດານມັນນະ. ນັ້ນແຫຼະ ຈັກຊິວ່າແນວໃດຊະພີ່ນ້ອງ. ດຽວນີ້ເຫິງແລ້ວບໍ່ໄດ້ຍິນວ່າຊິຜູກຄໍຕາຍປານະ. ພັດຂຶ້ນຕົ້ນໄມ້ ພັດຂຶ້ນຕົ້ນໄມ້ບັດນີ້. ຫາກໍເວົ້າມື້ວານນີ້ໃນອັນດອກກະຈຽວວ່າບັກຫຼັງເປັນບ້າແລ້ວ ໄປແລ້ວໄປຂຶ້ນຕົ້ນໄມ້ ຫຼີຢູ່ຕົ້ນໄມ້ ລູກກໍຄືສວດຕົວນັ້ນມັນຫາຍ. ມັນຕ້ອງຂຶ້ນຕົ້ນໄມ້ ລູກກໍເລີຍສາດກ້ອງຂຶ້ນໄປ ໄປເຫັນ ໄປໄກຢູ່ຍັງມີແນວຄິດ. ແມ່ລະບໍ່ໄດ້ຄິດວ່າຢູ່ຕົ້ນໄມ້ກໍມີແຕ່ ຫາກລູກຄິດວ່າ ໂອ້ ມັນຊິໄປບໍ່ ຖ້າມັນໄປມັນຕ້ອງເອົາລົດຈັກ ລົດຈັກໄປ. ລົດໄປສ່ອງລົດພະຍາ. ລົດຂົວຫາກັນເຫິງເຕີບໃດ໋ ເຮົາຈັ່ງໄດ້ຖ່າຍຄລິບນະພີ່ນ້ອງ ມື້ຄືນນີ້ນະ ເອີ້ນຫາຖາມຫາກັນເຫິງເຕີບ ດົນເຕີບຈັ່ງໄດ້ຖ່າຍຄລິບ. ຖ່າຍກໍພໍດີມັນເຫາະ ອັນລົງມາ ລົງມາກໍບໍ່ສູບ ບັດນີ້ຖາມ ມຶງຂຶ້ນໄປຫາແມ່ມຶງບໍ່ໃນເທິງ ຫຶ ມຶງສູບຢາມ້າຫຼາຍ ມຶງຫຼອນບໍ່? ເອີ ມັນວ່າ ມັນກໍຕອບວ່າຫຼອນນະ. ຫຼອນວ່າຊັ້ນ. ມັນເປັນຕາຫຶນບໍ່? ພີ່ນ້ອງເອີຍ ມັນຕອບຄວາມຈິງຢູ່ ຖ້າມັນຫຼອນມັນກໍວ່າຫຼອນ ມັນບໍ່ໄດ້ຕົວະໄດ້ທານກັບກິນ. ວ່າອີ່ແມ່ສອນມັນບໍ່ຢ້ານຕາຍນະ ອີ່ແມ່ສອນຢ້ານຢູ່ແລ້ວ. ໂອ້ຍ ແມ່ໃຫຍ່ສອນເຈັບ ໄຂ້ຈັ່ງແລ່ນຫາໝໍເດີພີ່ນ້ອງ ຄັນແພດບໍ່ເກັ່ງກໍໄປຫາແພດໃຫຍ່ໆເດີ ແມ່ໃຫຍ່ສອນຢ້ານຕາຍ. ເຈົ້າຊິວ່າແນວໃດຊະພີ່ນ້ອງ. ປານນັ້ນ FC ຫຼາຍຜູ້ຫຼາຍຄົນບໍ່ດູນີ້ ບອກໃຫ້ປ່ອຍ ບໍ່ຍອມປ່ອຍ. ຊຸມເຈົ້າເຂົ້າໃຈແລ້ວບໍ່ ຄວາມໝາຍນະ? ປ່ອຍໃຜຊິໄປດູແລ ໃຜຊິໄປເບິ່ງມັນ ມັນແຮ່ງຊິຕາຍໄວ. ສາເຫດທີ່ບໍ່ປ່ອຍຍ້ອນວ່າອີ່ແມ່ເປັນຫ່ວງມັນ. ເປັນຫ່ວງ. ເມືອຢູ່ເຮືອນມັນກໍບອກບໍ່ຟັງ. ພໍ່ແມ່ເອື້ອຍນ້ອງບອກປານມັນຊິຟັງ. ບັກຫຼັງໂຕນີ້ ຢ່າໃຫ້ກູເວົ້າ ຢ່າໃຫ້ກູຖອນອັນ ເປີດແຜ່ນ ເປີດເສື້ອໄດ້ຄີງສູ່ FC ຟັງ. ມັນຊິຟັງໃຜບໍ? ມັນຢູ່ໃນນີ້ມັນຢ້ານແຕ່ເຮົານີ້ນະ. ແມ່ນ ມັນສູບຢູ່ນີ້. ແມ່ນ ຕອນນີ້ນະ ມັນມີເງິນແມ່ນບໍ່? ຄຸນປ້າໃຫ້ນະ. ຄຸນປ້າໃຫ້ ຄຸນປ້າໃຫ້ກໍໃຫ້ມາຊື້ຢູ່ຊື້ກິນ ຊື້ຂະໜົມຂະໜົມ ຊື້ນັ້ນຊື້ນີ້. ບໍ່ໄດ້ໃຫ້ມາຊື້ມາ. ມັນບໍ່ຫ່ວງຂະຕົ້ມຂະໜົມເດ້. ເອົ້າ ຫ່ວງຕົວນີ້. ນັ້ນແຫຼະພີ່ນ້ອງ ຄຸນປ້ານະດີ ຄຸນປ້ານະ ດີຫັ້ນແຫຼະ ຍ້ອນວ່າເຫັນເຂົາຫິວ ຢ້ານ ແຕ່ບໍ່ໄດ້ຄາດເຖິງວ່າມັນຊິເອົາໄປຊື້ມ້າສູບອີກ ເພາະມັນງຽບແຕ່ດົນແລ້ວ ພໍມີເງິນເພິ່ນວ່າໄປເຂົ້າມາອີກແລ້ວ ຈັກຊິວ່າແນວໃດຊັ້ນນະ. ງຽບມາຫຼາຍເດືອນເຕີບແລ້ວເດ້ພີ່ນ້ອງ ມິດໜີມາບໍ່ໄດ້. ຖ້າແມ່ນມີໄມ້ນະ ໂອ້ຍ ກູຊິເອົາໄມ້ສູບມັນ ໃຫ້ມັນຕົກລົງມາຕົ້ນມ່ວງນະ. ຈະແມ່ນກູຫຶນຄັກ. ໄປໂລກາພີ່ນ້ອງ. ຊິໄປໂລກາພີ່ນ້ອງເອີຍ ມາຮັກກໍມາແຕ່ງງານ ຟັງ ເວົ້າມາລະຂຶ້ນວື້ໆ ເວົ້າມາລະພວນ. ຈັ່ງວ່າຂົນເຮົາລຸກນະ ໂອ້ຍ ເຮົາຄິດວ່າຢ້ານມັນຜູກຄໍຕາຍມື້ຄືນນີ້ພີ່ນ້ອງເອີຍ. ຈັກຊິເປັນເວນສ່ຳໃດ.